ນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ, ໃນຕອນເຊົ້າວັນພຸດ ວັນທີ 4 ມິຖຸນາ 2025 ຢູ່ທີ່ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ມີການອອກແຮງງານລວມປູກຕົ້ນໄມ້ພາຍໃນກົມກອງ ເພື່ອຊົມເຊີຍວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2025 ເຊິ່ງນຳພາໂດຍທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ, ທ່ານ ດຣ. ເພັດສະໝອນ ໄຊປັດຖາ ຮອງອຳນວຍການໂຮງໝໍເມືອງຄຳ, ທ່ານ ພກ ແສງສຸລີ ປັນຈະລິດ ຫົວໜ້າໜ່ວຍງານບໍລິຫານຈັດຕັ້ງ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ການອອກແຮງງານລວມໃນຄັ້ງນີ້, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ ກໍໄດ້ໃຫ້ສຳພາດ, ເຊິ່ງເນື້ອໃນມີດັ່ງນີ້. ສະບາຍດີເນາະ, ຂ້າພະເຈົ້າ ທ່ານໝໍ ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ. ມື້ນີ້ທາງຫ້ອງການຂອງພວກເຮົາກໍໄດ້ຈັດກິດຈະກຳປູກຕົ້ນໄມ້ເນາະ, ອັນທີໜຶ່ງກໍເພື່ອສະແດງເຖິງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກເມືອງ. ທີສອງ ຄືວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ກໍຄືວັນເດັກນ້ອຍສາກົນແຫຼະເນາະ. ອັນທີສາມນີ້ ເພື່ອຄຳນັບຮັບຕ້ອນວັນສ້າງຕັ້ງແພດລາວຄົບຮອບ 60 ປີ ທີ່ຈະມາເຖິງວັນທີ 18 ມິຖຸນາ 2025 ນີ້. ສະນັ້ນແລ້ວ ທາງຄະນະພັກ ຄະນະຫ້ອງການຂອງພວກເຮົາກໍໄດ້ຈັດກິດຈະກຳປູກຕົ້ນໄມ້ເນາະ, ເຊິ່ງວ່າຈະໄດ້ປູກຢູ່ທີ່ອ້ອມໂຮງໝໍເມືອງຄຳຂອງພວກເຮົາ. ສະນັ້ນແລ້ວ ພວກເຮົາໄດ້ຈັດກິດຈະກຳນີ້ ໃນນາມຫົວໜ້າຫ້ອງການກໍຝາກຄຳອວຍພອນເຖິງການນຳພັກລັດທຸກຂັ້ນ ແລ້ວກໍການນຳໃນຂະແໜງສາທາລະນະສຸກຂອງເຮົາ ເນື່ອງໃນໂອກາດທີ່ວ່າວັນແພດລາວຄົບຮອບ 60 ປີນີ້ ຈົ່ງມີສຸຂະພາບແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີເນາະ, ປະສົບຜົນສຳເລັດໃນໜ້າທີ່ວຽກງານຂອງບັນດາທ່ານ. ອວຍໄຊພອນພໍ່ແມ່ປະຊາຊົນບັນດາເຜົ່າໃນທົ່ວປະເທດ, ເວົ້າລວມ, ເວົ້າສະເພາະກໍເມືອງຄຳຂອງພວກເຮົາເນາະ, ຈົ່ງຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ຈົ່ງພ້ອມກັນໃສ່ໃຈດ້ານສຸຂະພາບຂອງຕົນເອງ, ຮັກສາສຸຂະພາບທີ່ວ່າໃນການປະຕິບັດ 11 ຕົວຊີ້ບອກຂອງວຽກງານສາທາລະນະສຸກເນາະ. ຂໍຂອບໃຈ. ເບີກບານສົດໃສ ງາມວິໄລ ໂອ ປ່າໄມ້ເມືອງລາວ ສູ່ສໍ້ແຕກໜໍ່ອອກຍາວ ດຽວນີ້ເມືອງລາວສິ້ນເສິກສົງຄາມ ຄວັນມືລະເບີດໜ້າປານ ຈະບໍ່ເຜົາຜານເຈົ້າອີກດັ່ງເຄີຍ.